ອົງການກາແດງແຫ່ງຊາດລາວ ຈັດກອງປະຊຸມປະເມີນການຈັດຕັ້ງ ແລະ ການປະຕິບັດກົດໝາຍວ່າດ້ວຍວຽກງານກາແດງລາວ ແລະ ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາ 4 ທັນວາ 2025 ທີ່ເມືອງແກ້ວອຸດົມ ແຂວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການຈາກອົງການກາແດງແຫ່ງຊາດ ແລະ ອົງການກາແດງແຂວງທົ່ວປະເທດ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລື, ເກັບກຳຂໍ້ມູນ, ຄວາມຄິດເຫັນ ແລະ ບົດຮຽນຕົວຈິງ ກ່ຽວກັບຈຸດດີ, ຂໍ້ຄົງຄ້າງ ແລະ ຂໍ້ຈຳກັດຕ່າງໆ ໃນການຈັດຕັ້ງປະຕິບັດກົດໝາຍ ແລະ ດຳລັດໃນສະພາບຕົວຈິງຜ່ານມາ, ເພື່ອຕີລາຄາ, ປະເມີນປະສິດທິພາບ ແລະ ປະສິດທິຜົນຂອງການຈັດຕັ້ງປະຕິບັດກົດໝາຍ, ເປັນຕົ້ນບັນຫາທີ່ເຫັນວ່າຍັງບໍ່ສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ, ບັນຫາທີ່ຍັງເປັນຊ່ອງວ່າງ, ມີຜົນກະທົບ ຫຼື ບໍ່ສາມາດຈັດຕັ້ງປະຕິບັດໄດ້. ຊຶ່ງຜົນໄດ້ຮັບຈາກການປຶກສາຫາລືໃນຄັ້ງນີ້ ແມ່ນຈະໄດ້ນຳໃຊ້ເພື່ອເປັນຂໍ້ມູນພື້ນຖານອັນສຳຄັນ ໃນການກະກຽມປັບປຸງກົດໝາຍ ແລະ ດຳລັດດັ່ງກ່າວ ໃຫ້ສຳເລັດຕາມແຜນການທີ່ວາງໄວ້. ທ່ານປະທານອົງການກາແດງແຫ່ງຊາດລາວ ຍັງໄດ້ເນັ້ນຕໍ່ກອງປະຊຸມຄັ້ງນີ້ ຕ້ອງເອົາໃຈໃສ່ພິເສດຄື ການສຶກສາຄົ້ນຄວ້າກົດໝາຍ ແລະ ດຳລັດສະບັບປັດຈຸບັນຢ່າງລະອຽດ ເພື່ອຊີ້ແຈງ ແລະ ສະເໜີແກ້ໄຂຂໍ້ທີ່ຍັງບໍ່ສອດຄ່ອງກັບການປ່ຽນແປງໃໝ່ຂອງປະເທດ ແລະ ທິດທາງສາກົນ ເພື່ອໃຫ້ນິຕິກຳໃໝ່ມີຄວາມທັນສະໄໝ, ໂປ່ງໃສ ແລະ ສາມາດໝູນເສີມການເຄື່ອນໄຫວຂອງອົງການໄອຍະການໄດ້ຢ່າງເຂັ້ມແຂງ, ການປັບປຸງກົດໝາຍ ແລະ ດຳລັດໃຫ້ສອດຄ່ອງກັບຫຼັກການມະນຸດສະທຳ ແລະ ບົດບາດທາງມະນຸດສະທຳ ທີ່ອົງການກາແດງຕ້ອງປະຕິບັດ ເພື່ອຮັບປະກັນຄວາມເອກະລາດ, ຄວາມເປັນກາງ ແລະ ການຂະຫຍາຍບົດບາດເຂົ້າສູ່ທຸກຂົງເຂດວຽກງານສຸກເສີນ ແລະ ວຽກງານພັດທະນາສັງຄົມ, ການເປີດໃຫ້ບັນດາຜູ້ເຂົ້າຮ່ວມສະແດງຄຳເຫັນຢ່າງກົງໄປກົງມາ ແລະ ສ້າງສັນ, ອີງຕາມບົດຮຽນ ແລະ ບັນຫາທ້າທາຍທີ່ພົບໃນການປະຕິບັດຕົວຈິງຂອງແຕ່ລະແຂວງ, ເພາະທຸກຂໍ້ຄິດເຫັນລ້ວນເປັນສິ່ງສຳຄັນຕໍ່ການຮ່າງກອບນິຕິກຳໃໝ່ໃຫ້ມີຄຸນນະພາບສູງ. ກອງປະຊຸມຄັ້ງນີ້ແມ່ນເປັນການຮວບຮວມທັດສະນະ, ບົດຮຽນ ແລະ ປະສົບການຈາກທຸກແຂວງ ເພື່ອເປັນພື້ນຖານໃນການປັບປຸງກົດໝາຍ ແລະ ດຳລັດຂອງອົງການກາແດງ ໃຫ້ມີຄວາມທັນສະໄໝ ແລະ ຕອບສະໜອງບົດບາດສຳຄັນຕໍ່ສັງຄົມຢ່າງມີປະສິດທິຜົນ.